ຈາກສະພາບການລະບາຍນ້ຳຂອງເຂື່ອນນ້ຳງື່ມລີກ 1-2 ໄລຍະໄດ້ຮັບຜົນກະທົບຈາກພາຍຸຝົນຕົກໜັກຕິດຕໍ່ກັນ, ໂດຍອີງຕາມປະລິມານນ້ຳຝົນໄຫຼເຂົ້າໃນອ່າງນ້ຳລີກ ແຕ່ວັນທີ 22 ກັນຍາ 2025 ເປັນຕົ້ນມາ, ລະດັບນ້ຳໃນໜ້າອ່າງຂອງເຂື່ອນໄດ້ເພີ່ມສູງຂຶ້ນຢູ່ໃນລະດັບ 305 ແມັດ, ເຊິ່ງເປັນລະດັບນ້ຳບັນຈຸສູງສຸດຂອງເຂື່ອນ. ດ້ວຍເຫດນີ້, ບໍລິສັດເຂື່ອນໄຟຟ້ານ້ຳລີກ 1-2 ຈຶ່ງໄດ້ສະເໜີຫາອົງການປົກຄອງເມືອງ ເພື່ອອອກແຈ້ງການໃຫ້ບັນດາເຈົ້າຂອງເຮືອນແພ, ຜູ້ປະກອບການຢູ່ຕາມສາຍນ້ຳລີກ ແລະ ເຮືອນຳທ່ຽວຕ່າງໆ ເພື່ອໃຫ້ໂຈະການບໍລິການຮັບແຂກ ຫຼື ນັກທ່ອງທ່ຽວຊົ່ວຄາວ ແລະ ຖ້າເປັນໄປໄດ້ໃຫ້ຍົກຍ້າຍສິ່ງທີ່ຈະໄດ້ຮັບຜົນກະທົບຈາກປະລິມານນ້ຳທີ່ຈະເພີ່ມຂຶ້ນຢ່າງໄວວາ ຢູ່ຕາມສາຍນ້ຳລີກໃຫ້ມີຄວາມປອດໄພ. ເຊິ່ງໃນວັນທີ 30 ກັນຍາ 2025 ລະດັບນ້ຳໜ້າເຂື່ອນໄດ້ເພີ່ມສູງຂຶ້ນເກີນລະດັບ 305 ແມັດ. ດ້ວຍເຫດນີ້, ທາງຝ່າຍທີ່ຮັບຜິດຊອບການບໍລິຫານຈັດການນ້ຳຢູ່ເຂື່ອນຜະລິດໄຟຟ້ານ້ຳລີກ 1-2 ຈຶ່ງໄດ້ປ່ອຍອອກຈາກເຂື່ອນ ຜ່ານອຸໂມງລະບາຍນ້ຳລົ້ນຂອງເຂື່ອນເພີ່ມຂຶ້ນຕື່ມ ຕາມປະລິມານນ້ຳ ຈົນຮອດເວລາ 7 ໂມງເຊົ້າຂອງວັນທີ 1 ຕຸລາ 2025 ລະບາຍນ້ຳເປັນ 6 ແມັດ, ປະລິມານນ້ຳໄຫຼອອກ 970 ແມັດກ້ອນ, ເຊິ່ງມວນນ້ຳດັ່ງກ່າວຈະບວກກັບປະລິມານນ້ຳຕາມສາຍຫ້ວຍຕ່າງໆຢູ່ລຸ່ມເຂື່ອນ, ເຮັດໃຫ້ສາຍນ້ຳລີກຢູ່ລຸ່ມເຂື່ອນເພີ່ມສູງຂຶ້ນຫຼາຍ ແລະ ໄຫຼຖ້ວມສະຖານທີ່ທ່ອງທ່ຽວຂອງເມືອງເຟືອງ ແລະ ເຂດພື້ນທີ່ທຳການຜະລິດກະສິກຳລຽບຕາມນ້ຳລີກ ນັບແຕ່ບ້ານນາແຊງ ຈົນຮອດບ້ານເມືອງເຟືອງ ເປັນຕົ້ນແມ່ນ ເຮືອແພແຄມນ້ຳ, ທີ່ພັກອາໄສ, ຕູບນັ່ງຫຼິ້ນ ແລະ ເຄື່ອງຮັບໃຊ້ຕ່າງໆຂອງຜູ້ປະກອບການ ມີຜົນເສຍຫາຍຫຼາຍສົມຄວນ. ຕໍ່ເຫດການດັ່ງກ່າວນີ້, ທາງອົງການປົກຄອງຂັ້ນເມືອງ, ຄະນະກຳມະການຕ້ານໄພພິບັດຂັ້ນເມືອງ ສົມທົບກັບກຳລັງເຈົ້າໜ້າທີ່ ອ້າຍນ້ອງ ປກສ ແລະ ປກສ ເມືອງ ໄດ້ລົງຕິດຕາມຊ່ວຍເຫຼືອບັນດາຫົວໜ່ວຍຜູ້ປະກອບການທີ່ໄດ້ຮັບຜົນກະທົບ ແລະ ປະຊາຊົນຢູ່ໃນພື້ນທີ່ດັ່ງກ່າວ ໃຫ້ມີຄວາມປອດໄພໃນລະດັບດີ. ສຳລັບຜົນເສຍຫາຍຂອງອຸທົກກະໄພໃນຄັ້ງນີ້, ຄະນະຮັບຜິດຊອບພວກເຮົາກຳລັງລົງເກັບກຳຂໍ້ມູນລະອຽດ ແລະ ຈະລາຍງານໃຫ້ຮັບຮູ້ຕາມຫຼັງ. ຕາມການລາຍງານລ່າສຸດໃນວັນທີ 2 ຕຸລາ 2025 ສະພາບນ້ຳຢູ່ກ້ອງເຂື່ອນໄຟຟ້ານ້ຳລີກ 1-2 ນັບແຕ່ຈຸດບ້ານນາແຊງ ຈົນຮອດບ້ານແກ້ງຊຽງ, ບ້ານເມືອງເຟືອງ ແມ່ນລົດລະດັບນ້ຳລົງມາຢູ່ໃນສະພາບປົກກະຕິ, ເນື່ອງຈາກຝົນແມ່ນຢຸດຕົກ ແລະ ຝ່າຍຮັບຜິດຊອບບໍລິຫານຈັດການນ້ຳຂອງເຂື່ອນດັ່ງກ່າວ ໄດ້ປິດປະຕູລະບາຍນ້ຳລົງຕາມລະດັບ, ເຊິ່ງໃນເວລາ 9 ໂມງເຊົ້າ ແມ່ນປິດຈາກ 3 ແມັດ ເຫຼືອ 2 ແມັດ, ເຮັດໃຫ້ສະພາບນ້ຳຫຼຸດລົງ. ສຳລັບຜູ້ປະກອບການດ້ານການບໍລິການດ້ານການທ່ອງທ່ຽວ ທີ່ອາໄສຢູ່ລຽບນ້ຳ ແມ່ນກຳລັງປັບປຸງເຮືອນແພ, ສະຖານທີ່ທ່ອງທ່ຽວ ເພື່ອຮອງຮັບນັກທ່ອງທ່ຽວໃນຕໍ່ໜ້າ. ມະຕິຕົກລົງກອງປະຊຸມຄະນະຊີ້ນຳໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຄັ້ງວັນທີ 29 ກັນຍາ 2025. ສະນັ້ນ, ໃນວັນທີ 30 ກັນຍານີ້ ຢູ່ທີ່ວັດອົງຕື້, ທ່ານ ສິລິລາດ ທົງສິນທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ລິດຕາ ຂັດຕິຍະ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງພົບປະກັບປະຊາຊົນ ແລະ ຫົວໜ່ວຍທຸລະກິດ ທີ່ອາໄສຢູ່ເຂດຖະໜົນເສດຖາທິລາດ ຄື ບ້ານວັດຈັນ, ມີໄຊ ແລະ ຫາຍໂສກ ທີ່ໄດ້ຮັບຜົນກະທົບຈາກໂຄງການລົດເມດ່ວນ BRT ເພື່ອປຶກສາຫາລື ແລະ ຮັບຟັງຄຳຄິດຄຳເຫັນຕໍ່ການກໍ່ສ້າງໂຄງການຢູ່ເຂດດັ່ງກ່າວ, ເຊິ່ງມີທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ, ມີນາຍບ້ານ, ປະຊາຊົນ ແລະ ຫົວໜ່ວຍທຸລະກິດເຂົ້າຮ່ວມ. ການລົງພົບປະໃນຄັ້ງນີ້ໄດ້ເປີດໂອກາດໃຫ້ບັນດາຜູ້ເຂົ້າຮ່ວມ ໄດ້ປະກອບຄຳຄິດຄຳເຫັນໃສ່ໂຄງການກໍ່ສ້າງລົດເມດ່ວນ BRT ເຊິ່ງບັນຫາທີ່ໄດ້ສະເໜີປະກອບມີ ບັນຫາການສັນຈອນແອອັດ, ຮ່ອງລະບາຍນ້ຳນ້ອຍ ແລະ ຝົນຕົກນ້ຳໄຫຼບໍ່ທັນ, ເຮັດໃຫ້ເກີດມີນ້ຳຖ້ວມຂັງ, ບັນຫາບ່ອນຈອດລົດ, ບັນຫາຂີ້ເຫຍື້ອ ແລະ ອື່ນໆ. ຈາກນັ້ນ, ທ່ານ ຄຳພັນ ວັນທະນາ ຫົວໜ້າໂຄງການລົດເມດ່ວນ BRT ກໍໄດ້ລາຍງານໃຫ້ຮູ້ເຖິງການຈັດຕັ້ງປະຕິບັດວຽກງານຊົດເຊີຍຕໍ່ປະຊາຊົນ ແລະ ຫົວໜ່ວຍທຸລະກິດທີ່ໄດ້ຮັບຜົນກະທົບຈາກໂຄງການ. ໃນນັ້ນມີຮ້ານຄ້າ ແລະ ຫົວໜ່ວຍທີ່ຖືກຜົນກະທົບທັງໝົດ 212 ຫົວໜ່ວຍ, ຊົດເຊີຍສຳເລັດແລ້ວ 210 ຫົວໜ່ວຍ. ໂອກາດນີ້ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ມີຄຳເຫັນກ່າວວ່າ, ຜ່ານການລົງມາໃນຄັ້ງນີ້ ແມ່ນໄດ້ຮັບຟັງຫຼາຍບັນຫາທີ່ປະຊາຊົນສະເໜີ, ເຊິ່ງເປັນຂໍ້ມູນທີ່ສຳຄັນຫຼາຍ, ພ້ອມທັງຢືນຢັນຈະສົມທົບກັບພາກສ່ວນທີ່ກ່ຽວຂ້ອງ ນຳເອົາຂໍ້ສະເໜີຕ່າງໆ ໄປຄົ້ນຄວ້າ ແລະ ຊອກຫາວິທີທາງແກ້ໄຂ ເພື່ອພັດທະນາຕົວເມືອງໃຫ້ມີຄວາມທັນສະໄໝ ແລະ ຍືນຍົງ. ພາຍຫຼັງສຳເລັດການພົບປະແລ້ວ ກໍໄດ້ລົງໄປເບິ່ງຄວາມຄືບໜ້າການຮື້ຖອນຈຸດທີ່ຕັ້ງສະຖານີລົດເມດ່ວນ BRT ຢູ່ສອງຈຸດຄື ສະຖານີໜ້າວັດອົງຕື້ ແລະ ສະຖານີສວນນ້ຳພຸ, ເຊິ່ງໄດ້ເລີ່ມຮື້ຖອນມາແຕ່ວັນທີ 28 ກັນຍາ 2025 ໂດຍກຳນົດຈະໃຫ້ສຳເລັດພາຍໃນ 10 ວັນ. ການປະຕິບັດດັ່ງກ່າວແມ່ນອີງຕາມແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງ ທີ່ສັ່ງໃຫ້ຮີບຮ້ອນຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ ເພື່ອແກ້ໄຂບັນຫາລົດຕິດແອອັດ ແລະ ແກ້ໄຂບັນຫາຫາງສຽງຈົ່ມວ່າຈາກສັງຄົມ. ດັ່ງນັ້ນ, ກະຊວງໂຍທາທິການ ແລະ ຂົນສົ່ງ ຈຶ່ງໄດ້ສັ່ງໃຫ້ຮີບຮ້ອນຮື້ຖອນຄູກັ້ນຂອບທາງລົດເມດ່ວນອອກ ຢູ່ຖະໜົນໄກສອນ ພົມວິຫານ ໄປຫາເສັ້ນທາງ 450 ປີ ແລະ ເຂົ້າໄປຫາມະຫາວິທະຍາໄລແຫ່ງຊາດ. ຈາກນັ້ນໃຫ້ແຕ້ມເສັ້ນຈະລາຈອນໃສ່ແທນ. ພ້ອມກັນນີ້, ໃນແຈ້ງການກໍຍັງໃຫ້ຮື້ຖອນສະຖານີລົດເມດ່ວນ BRT ຢູ່ສອງຈຸດ ທີ່ຕັ້ງຢູ່ກາງທາງຖະໜົນເສດຖາທິລາດ ແຕ່ເຂດໜ້າວັດອົງຕື້ລົງໄປຫາຫໍຄຳ ແລະ ເຂດສະຖານທູດຝຣັ່ງ, ແລ້ວໃຫ້ສ້າງສະຖານີອື່ນແທນຢູ່ແຄມທາງທີ່ມີຄວາມເໝາະສົມ. ໃນຕອນເຊົ້າຂອງວັນທີ 1 ຕຸລາ ປີ 2025 ສື່ຂ່າວຫຼາຍສຳນັກໄດ້ມີການລາຍງານພາບເຫດການນ້ຳຖ້ວມພື້ນທີ່ທຳການຜະລິດບໍລິເວນແຄມນ້ຳ ແລະ ສະຖານທີ່ທ່ອງທ່ຽວຊື່ດັງຂອງປະເທດ ກໍຄືແຫຼ່ງທ່ອງທ່ຽວລຽບແຄມນ້ຳລີກ ເມືອງເຟືອງ ແຂວງວຽງຈັນ ຈາກສະພາບອາກາດຝົນຕົກຕິດໜັກຕິດຕໍ່ກັນ, ລວມໄປເຖິງການລະບາຍນ້ຳອອກຈາກເຂື່ອນນ້ຳລີກປະລິມານຫຼາຍ ໃນມື້ວັນທີ 30 ກັນຍາ ປີ 2025 ສົ່ງຜົນໃຫ້ລະດັບນ້ຳລີກເພີ່ມຂຶ້ນສູງ, ຈຶ່ງເກີດນ້ຳຖ້ວມໜັກເປັນບໍລິເວນກວ້າງ, ເຮັດໃຫ້ໄດ້ຮັບຄວາມເສຍຫາຍທັງພື້ນທີ່ທຳການຜະລິດກະສິກຳ ແລະ ກະທົບຕໍ່ທຸລະກິດການທ່ອງທ່ຽວ, ໂດຍສະເພາະສິ່ງກໍ່ສ້າງຕ່າງໆ ທີ່ໃຫ້ບໍລິການນັກທ່ອງທ່ຽວ, ບາງສິ່ງກໍຖືກນ້ຳຊຸໄຫຼໄປກັບກະແສນ້ຳ ແລະ ຄາດວ່າຖ້າຫາກຝົນບໍ່ຕົກໄລຍະ 3 ຫາ 4 ວັນ, ລະດັບນ້ຳຈະກັບມາສູ່ປົກກະຕິ. ນະຄອນຫຼວງວຽງຈັນ ໃນວັນທີ 2 ກັນຍາ 2025 ນີ້ວ່າ, ຕົນເອງມີຄວາມພາກພູມໃຈໃນອາຊີບຄູ, ເຊິ່ງກ່ອນຈະມາປະກອບອາຊີບຄູນີ້ ແມ່ນໄດ້ແຮງບັນດານໃຈມາຈາກຜູ້ເປັນພໍ່ທີ່ໄດ້ຍຶດຖືອາຊີບຄູມາກ່ອນ, ເຊິ່ງພາຍຫຼັງຮຽນຈົບກໍໄດ້ສະໝັກເຂົ້າເປັນຄູຢູ່ວິທະຍາໄລຄູບ້ານເກີນ. ພາຍຫຼັງສິດສອນມາໄດ້ໄລຍະໜຶ່ງ, ຈຶ່ງໄດ້ລາອອກມາສ້າງຕັ້ງໂຮງຮຽນເປັນຂອງຕົນເອງ ຢູ່ບ້ານອີໄລໃຕ້ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລະ ໄດ້ເປີດການຮຽນການສອນ ນັບແຕ່ສົກຮຽນ 2020 ຫາ 2021 ເປັນຕົ້ນມາ. ຂ້າພະເຈົ້າກ່ອນທີ່ຈະເປັນຄູແມ່ນໄດ້ແຮງບັນດານໃຈມາຈາກພໍ່. ພໍ່ແມ່ນເພິ່ນໄດ້ປະກອບເປັນອາຊີບຄູ ແລ້ວເຫັນເພິ່ນປະສົບຜົນສຳເລັດ, ມີຄວາມມານະອົດທົນ, ມີຄວາມສຳເລັດສູງ, ສາມາດສ້າງຄອບຄົວ, ລ້ຽງຄອບຄົວ ແລະ ລ້ຽງອາຊີບຕະກູນໄດ້. ເພາະສະນັ້ນຈຶ່ງພໍ່ເປັນໄອດອລ ແລະ ເກີດໃຫ້ຕົວເອງມີຄວາມຮັກມັກໃນດ້ານອາຊີບຄູ. ຫຼັງຈາກຈົບຮຽນແລ້ວກະສະໝັກເປັນຄູຕາມພໍ່ມາເລີຍ. ເລີ່ມແຕ່ຮຽນຈົບປີ 2003 ຂ້າພະເຈົ້າໄດ້ປະກອບອາຊີບຄູຈົນເຖິງປັດຈຸບັນນີ້ເປັນເວລາ 20 ກວ່າປີ. ແລະ ຕອນທີ່ຂ້າພະເຈົ້າໄດ້ປະກອບອາຊີບເປັນຄູນັ້ນ ກະໄດ້ມີຜົນງານຫຼາຍຢ່າງ ເຊັ່ນ ໄດ້ຮັບໃບຍ້ອງຍໍຈາກຜູ້ອຳນວຍການວິທະຍາໄລຄູບ້ານເກີນ, ໄດ້ຮັບໃບຍ້ອງຍໍຈາກເຈົ້າແຂວງແຂວງວຽງຈັນ, ໄດ້ຮັບໃບຍ້ອງຍໍຈາກກະຊວງສຶກສາທິການ ແລະ ກິລາ, ໄດ້ຮັບໃບຍ້ອງຍໍຈາກລັດຖະມົນຕີ. ນອກຈາກນັ້ນແລ້ວ ຂ້າພະເຈົ້າຍັງໄດ້ຮັບຫຼຽນກາແຮງງານຄົບຮອບການສ້າງຕັ້ງວິທະຍາໄລຄູບ້ານເກີນ 50 ປີ. ແລະ ສິ່ງທີ່ຂ້າພະເຈົ້າພາກພູມໃຈທີ່ສຸດກໍຄື ຂ້າພະເຈົ້າໄດ້ຮັບເລືອກຕັ້ງເປັນຄູຕຳແໜ່ງວິຊາການຂອງວິທະຍາໄລຄູບ້ານເກີນ. ຈາກການເປັນຄູລັດ, ຂ້າພະເຈົ້າຍັງຮັກມັກອາຊີບຄູ ແລະ ໄດ້ອອກຈາກຄູລັດ ໄດ້ມາສ້າງຕັ້ງເປັນໂຮງຮຽນຂອງຕົວເອງ ຊື່ໂຮງຮຽນທິບພະຈັນ ຢູ່ບ້ານອີໄລໃຕ້ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຊ່ວງທີ່ມາສ້າງຕັ້ງເປັນໂຮງຮຽນເອກະຊົນເປັນຂອງຕົວເອງ ໃນຫ້າສົກຮຽນນີ້ ຂ້າພະເຈົ້າໄດ້ຮັບຜົນງານອັນຍິ່ງໃຫຍ່ ກໍຄືໄດ້ສ້າງໂຮງຮຽນເປັນໂຮງຮຽນຕົວແບບ, ໂຮງຮຽນຂຽວສະອາດ, ໂຮງຮຽນສ້າງສິ່ງແວດລ້ອມທີ່ດີ. ແລະ ນອກຈາກນັ້ນ ຂ້າພະເຈົ້າຍັງໄດ້ຮັບໂລ່ລາງວັນທີ່ເປັນໂຮງຮຽນດີເດັ່ນດ້ານການພັດທະນາການສຶກສາປະຈຳປີ 2025. ນັບແຕ່ມື້ສ້າງຕັ້ງໂຮງຮຽນລ້ຽງເດັກອະນຸບານ, ປະຖົມ, ມັດທະຍົມສຶກສາສົມບູນ ທິບພະຈັນຂຶ້ນມາ, ໄດ້ມີຜົນງານຫຼາຍດ້ານ. ໃນນັ້ນ, ສາມາດສ້າງໂຮງຮຽນໃຫ້ກາຍເປັນໂຮງຮຽນຕົວແບບ, ຂຽວສະອາດ, ສ້າງສິ່ງແວດລ້ອມທີ່ດີ. ນອກຈາກນີ້, ຍັງໄດ້ຮັບໂລ່ລາງວັນເປັນໂຮງຮຽນດີເດັ່ນດ້ານການພັດທະນາການສຶກສາປະຈຳປີ 2025. ເພື່ອເປັນການສະເຫຼີມສະຫຼອງວັນຄູແຫ່ງຊາດ, ທາງໂຮງຮຽນຈະໄດ້ຈັດກິດຈະກຳຫຼາຍດ້ານ ເພື່ອສ້າງຄວາມສາມັກຄີລະຫວ່າງຄູດ້ວຍກັນ ແລະ ຄູກັບນັກຮຽນພາຍໃນໂຮງຮຽນ. ເນື່ອງໃນໂອກາດວັນຄູແຫ່ງຊາດຄົບຮອບ 31 ປີ, ທາງໂຮງຮຽນທິບພະຈັນພວກເຮົາໄດ້ມີແຜນຈະຈັດສະເຫຼີມສະຫຼອງວັນຄູແຫ່ງຊາດຂຶ້ນ. ໃນນັ້ນໄດ້ມີການຈັດກິລາ ຫຼືວ່າຈັດສິລະປະ, ເຊິ່ງມີການແຂ່ງຂັນລະຫວ່າງທີມຄູອາຈານ ແລະ ທີມຍິງ, ທີມຊາຍ. ສຳລັບສິລະປະແມ່ນຈະໃຫ້ມີການຟ້ອນລຳແຂ່ງຂັນກັນເປັນຊັ້ນ, ມີທັງທີມຄູອາຈານ, ທີມນັກຮຽນ ຕາມແຕ່ລະຊັ້ນ, ຕາມແຕ່ລະຫ້ອງ. ປັດຈຸບັນນີ້ ຄູໂຮງຮຽນທິບພະຈັນຂອງເຮົາມີ 54 ທ່ານ, ຍິງ 38 ທ່ານ ແລະ ທຸກວັນນີ້ພວກເຮົາກະຖືວ່າເປັນເພື່ອນຮ່ວມງານທີ່ດີຕໍ່ກັນ. ເຖິງວ່າຂ້າພະເຈົ້າຈະເປັນຜູ້ອຳນວຍການ, ພວກເຮົາກໍຍັງໄດ້ປຶກສາຫາລືກັບຄູຊຳນານງານທີ່ເພິ່ນໄດ້ມາສອນຢູ່ນີ້. ແຕ່ເນື່ອງຈາກວ່າຂ້າພະເຈົ້າໄດ້ເປັນຜູ້ບໍລິຫານ ແລະ ກໍໄດ້ໃຫ້ຄຳແນະນຳເຂົາເຈົ້າວ່າ ເຮົາເປັນຄູແລ້ວ ເຮົາຕ້ອງມີຄວາມມານະອົດທົນ, ເຮົາເປັນແມ່ພິມຂອງຊາດ. ອາຊີບຄູນີ້ເປັນອາຊີບທີ່ມີກຽດ ສະຫງ່າສູງສົ່ງ, ສ້າງຜົນງານ, ສ້າງຄົນໃຫ້ພັດທະນາບ້ານເມືອງເຮົາ. ຖ້າເຮົາຫາກຜະລິດຜົນງານໄດ້ດີ ກໍຖືວ່ານີ້ເປັນສິ່ງທີ່ໜ້າຍົກຍ້ອງຂອງສັງຄົມ. ທ້າຍນີ້ ຂ້າພະເຈົ້າຂໍຝາກເຖິງຄູອາສາເນາະ, ເຖິງວ່າເຮົາໄດ້ປະກອບອາຊີບເປັນຄູອາສາແລ້ວ ກໍຂໍໃຫ້ມີຄວາມມານະອົດທົນ, ເນື່ອງຈາກວ່າອາຊີບຂອງເຮົານີ້ມັນເປັນອາຊີບທີ່ມີບົດບາດ, ຕ້ອງໄດ້ໃຊ້ທັກສະ, ໃຊ້ຄວາມຮູ້. ເພາະສະນັ້ນ ຂ້າພະເຈົ້າຈຶ່ງຂໍສວຍໂອກາດນີ້ອວຍພອນມາໃຫ້ແກ່ຄູທຸກທ່ານ, ບໍ່ວ່າຈະເປັນຄູອາສາ ຫຼື ຄູທີ່ບຳນານ ແລະ ຄູທີ່ກຳລັງສິດສອນໃນປັດຈຸບັນນີ້ ທົ່ວຕະຫຼອດຮອດປະເທດລາວເຮົານີ້, ຮອດໃຕ້ຮອດເໜືອ, ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພໄຂ້ເຈັບ, ມີຜົນສຳເລັດທຸກໜ້າທີ່ການງານ, ທັງຊີວິດຄອບຄົວ ແລະ ສ່ວນຕົວ. ທ່ານ ແປງໃຈ ແສງຈັນທະວົງ ຜູ້ອຳນວຍການໂຮງຮຽນ ຍັງໄດ້ກ່າວຕື່ມວ່າ ວັນຄູແຫ່ງຊາດເປັນວັນໜຶ່ງທີ່ມີຄວາມໝາຍຄວາມສຳຄັນຫຼາຍຕໍ່ຄູທຸກທ່ານ, ເຊິ່ງຄູປຽບເໝືອນພໍ່ແມ່ຜູ້ທີ່ 55 ຕື້ກີບ, ມີພະນັກງານທັງໝົດ 46 ຄົນ, ເຊິ່ງສ່ວນໃຫຍ່ແມ່ນປະຊາຊົນເຂດດັ່ງກ່າວ, ໂດຍການບໍລິຫານຈັດການຈາກກຸ່ມບໍລິສັດອິນທິລາ ທີ່ມີປະສົບການໃນຂະແໜງການບໍລິການທ່ອງທ່ຽວມາເກືອບ 30 ປີ, ບໍ່ວ່າຈະເປັນຮ້ານອາຫານຂອບໃຈເດີ, ໂຮງແຮມອິນທິລາ, ວັງວຽງ, ທ່າແຂກ ແລະ ວຽງຈັນໃນໄວໆນີ້. ບໍລິສັດ Green Discovery ທີ່ເນັ້ນການທ່ອງທ່ຽວທີ່ຕິດພັນກັບທຳມະຊາດ, ຮ່ວມກັບຊຸມຊົນປະກອບມີແຫຼ່ງທ່ອງທ່ຽວ The View ທີ່ຕາດກວາງຊີ ແຂວງຫຼວງພະບາງ, ສູນອະນຸລັກຊ້າງທີ່ໄຊຍະບູລີ, ແຫຼ່ງທ່ອງທ່ຽວທຳມະຊາດພູຜາມ່ານ, ແຄ້ມປີນໜ້າຜາທີ່ເມືອງທ່າແຂກ ແຂວງຄຳມ່ວນ, ກິດຈະກຳທ່ອງທ່ຽວສະລິງຕາດຟານ ເມືອງປາກຊ່ອງ ແຂວງຈຳປາສັກ, ແຫຼ່ງທ່ອງທ່ຽວທຳມະຊາດ Tree Top Explorer ທີ່ອຸດທະຍານແຫ່ງຊາດດົງຫົວຊາວ ແຂວງຈຳປາສັກ, ແຫຼ່ງທ່ອງທ່ຽວທຳມະຊາດ ລີພີ Discovery ທີ່ເຂດນ້ຳຕົກຕາດລີພີ ເມືອງໂຂງ ແຂວງຈຳປາສັກ, ລວມແລ້ວແມ່ນໄດ້ດຳເນີນກິດຈະການຢູ່ຫ້າແຂວງ, ມີບຸກຄະລາກອນຫຼາຍກວ່າ 600 ຄົນ. ເປົ້າໝາຍແມ່ນຫັນເອົາບັນດາແຮງງານທາງດ້ານທຳມະຊາດ, ຮີດຄອງປະເພນີ, ວິຖີຊີວິດມາສ້າງເປັນຜະລິດຕະພັນທ່ອງທ່ຽວທີ່ໃຫ້ປະສົບການທີ່ດີ, ປອດໄພ, ໃຫ້ຄວາມຮູ້, ປະທັບໃຈ, ໂດຍປະຊາຊົນທ້ອງຖິ່ນມີສ່ວນຮ່ວມ ແລະ ໄດ້ຮັບປະໂຫຍດ, ພ້ອມທັງປົກປັກຮັກສາທຳມະຊາດ, ຊີວະນານາພັນໃຫ້ຍືນຍົງ, ສອດຄ່ອງກັບແນວທາງນະໂຍບາຍຂອງພາກລັດຕາມທິດສີຂຽວຍືນຍົງ. ທ່ານ ອິນທີ ເດືອນສະຫວັນ ໄດ້ກ່າວຕື່ມວ່າ ລາຟອເຣສ ໄດ້ລົງທຶນພັດທະນາສິ່ງອຳນວຍຄວາມສະດວກ ເປັນຕົ້ນ ເສັ້ນທາງປູຢາງອ້ອມເຂດສຳປະທານ 3.2 ກິໂລແມັດ ເພື່ອຄວາມສະດວກສະບາຍຂອງນັກທ່ອງທ່ຽວໃນການຍ່າງ, ຖີບລົດ, ແລ່ນອອກກຳລັງກາຍ, ເພື່ອຊົມຕົ້ນໄມ້ຊີວະນານາພັນ. ພ້ອມນັ້ນກໍຍັງມີຂົວອູ່ແປດເສັ້ນເຊື່ອມຕໍ່ຮ້ານກາເຟເທິງຕົ້ນໄມ້ ທີ່ມີຄວາມສູງ 21 ແມັດ, ເຊິ່ງອາດເປັນຮ້ານກາເຟເທິງຕົ້ນໄມ້ທີ່ສູງທີ່ສຸດໃນລາວ. ມີກິດຈະກຳສະລິງຫ້າທ່ານ. ທ່ານ ອິນທີ ຍັງກ່າວຂອບໃຈຢ່າງສູງຕໍ່ການນຳນະຄອນຫຼວງວຽງຈັນທີ່ເຊື່ອໝັ້ນມອບການສຳປະທານດົງເວີນແທ່ນ, ດົງທີ່ມີປະຫວັດຄວາມເປັນມາທີ່ຍາວນານເກືອບ 300 ປີ, ຕັ້ງແຕ່ສະໄໝເຈົ້າອະນຸວົງ, ດົງທີ່ຊາວບ້ານເວີນແທ່ນຫວງແຫນປົກປັກຮັກສາໄວ້ເປັນຢ່າງດີ, ດົງທີ່ມີປ່າໄມ້ຕຶບໜາ ແລະ ອຸດົມສົມບູນທີ່ຕັ້ງຢູ່ໃກ້ກັບໃຈກາງນະຄອນຫຼວງວຽງຈັນ 33 ກິໂລແມັດ ໃຫ້ໄດ້ພັດທະນາ, ເຊິ່ງດ້ວຍນະໂຍບາຍຂອງພາກລັດກ່ຽວກັບການພັດທະນາ ະນາການທ່ອງທ່ຽວ ໃນເຊີງອະນຸລັກຕາມທິດສີຂຽວ ແລະ ຍືນຍົງ, ມີແສງສະຫວ່າງ, ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ທ່ານ ອິນທີ ຂໍຢັ້ງຢືນວ່າ ຈະພັດທະນາດົງເວີນແທນ ໃຫ້ມີຄວາມຫຼາກຫຼາຍ, ເປັນທາງເລືອກ ແລະ ເປັນຈຸດໝາຍປາຍທາງຂອງນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ອັນທີ່ຕ້ອງພັດທະນາໄວແມ່ນເລັ່ງໃສ່ປຸກສ້າງທີ່ພັກແຮມ, ໝູ່ບ້ານລາວແບບດັ້ງເດີມ, ສົ່ງເສີມຜະລິດຕະພັນທ້ອງຖິ່ນ, ອາຫານທ້ອງຖິ່ນ, ສະຖາປັດລາວແບບດັ້ງເດີມ, ຊຸກຍູ້ສົ່ງເສີມໃຫ້ຊຸມຊົນບ້ານຕິດຈອດ ແລະ ໃກ້ຄຽງພັດທະນາການປູກຝັງລ້ຽງສັດ ເພື່ອສະໜອງເຂົ້າແຫຼ່ງທ່ອງທ່ຽວ ແລະ ສະໜອງໃຫ້ແກ່ຕະຫຼາດພາຍໃນ. 25 ໃນວັນທີ 2 ຕຸລາ 2025 ຢູ່ທີ່ສະຖານີໂທລະພາບນະຄອນຫຼວງວຽງຈັນ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ມາຖະແຫຼງຂ່າວກ່ຽວກັບການກະກຽມ ແລະ ຈັດງານບຸນອອກພັນສາປະວໍລະນາ ແລະ ຊ່ວງເຮືອປະເພນີທີ່ທ່າວັດຈັນປະຈຳປີ 2025 ໃຫ້ບັນດາທ່ານໄດ້ຮັບຊາບ ແລະ ເຂົ້າຮ່ວມງານບຸນດ້ວຍຄວາມເບີກບານມ່ວນຊື່ນ. ເຊິ່ງການຈັດງານບຸນໃນຄັ້ງນີ້ ກໍເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາດ, ເປັນການປະກອບສ່ວນດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ເຂົ້າມາທ່ຽວນະຄອນຫຼວງວຽງຈັນ, ເປັນການຊຸກຍູ້ສົ່ງເສີມການຜະລິດສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ເພື່ອທົດແທນການນຳເຂົ້າ ແລະ ເປັນການສົ່ງເສີມການຄ້າຂາຍ ເຮັດໃຫ້ເສດຖະກິດດີຂຶ້ນ. ກິດຈະກຳທາງສາສະໜາ ແລະ ຮີດຄອງປະເພນີ. ໃນຕອນເຊົ້າຂອງວັນທີ 1 ເດືອນ 10 ເວລາ 7 ໂມງເຊົ້າ ໄດ້ມີການຄອບໄຂວ່ສະຖານທີ່ສັກສິດໃນຂອບເຂດເມືອງຈັນທະບູລີ. ກິດຈະກຳທີສອງ ເລີ່ມຕັ້ງແຕ່ 3 ໂມງເຊົ້າຂອງວັນທີ 7 ເດືອນ 10 ເປັນຕົ້ນໄປ ຈະມີພິທີເຂດທາງວັດວາອາຮາມ. ເວລາ 3 ໂມງຫາ 4 ໂມງເຊົ້າ ພະອາຈານມີພິທີສູດອອກພັນສາປະວໍລະນາ. 7 ໂມງເຊົ້າມີການຕັກບາດ ຖວາຍສັງຄະທານຕາມປະເພນີຂອງລາວ. ເວລາ 19 ໂມງຫາ 19 ໂມງ 40 ມີພິທີວຽນທຽນ ແລະ ໄຫຼເຮືອໄຟໂຂກ ຢູ່ເຂດສວນເຈົ້າອະນຸວົງ ແລະ ຜາມໄຊທີ່ທ່າວັດຈັນ. ເວລາ 20 ໂມງເປັນຕົ້ນໄປ ຈະມີການຄົບງັນຈູດບັ້ງໄຟພຸ, ບັ້ງໄຟດອກ ແລະ ບັ້ງໄຟຕະໄລ ເພື່ອເປັນການສະແດງສິລະປະວັນນະຄະດີ. ເຂດແຄມຂອງມີການລອຍກະທົງ ແລະ ບໍ່ອະນຸຍາດໃຫ້ໄປລອຍຢູ່ກາງຂອງ. ກິດຈະກຳການຊ່ວງເຮືອຂອງວັນທີ 8 ເດືອນ 10 ເວລາ 8 ໂມງ 30 ເປັນຕົ້ນໄປ ຈະເລີ່ມມີການແຂ່ງຂັນເຮືອຊ່ວງປະເພດ 55 ສີພາຍຍິງຊາຍ ແລະ ເຮືອສູດຊາຍ. ເວລາ 16 ໂມງ ມີການມອບລາງວັນເຮືອຊ່ວງ. ກິດຈະກຳການວາງສະແດງສິນຄ້າ ກຳນົດແຕ່ວັນທີ 4 ຫາວັນທີ 8. ໃນນີ້ແມ່ນກຳນົດ 5 ວັນ, ມີການສະແດງ ແລະ ຂາຍສິນຄ້າຢູ່ໃນຂອບເຂດສວນເຈົ້າອະນຸວົງ, ຢູ່ຕາມຂອບເຂດເສັ້ນທາງເຈົ້າຟ້າງຸ່ມ ແຕ່ມະຫາວິທະຍາໄລປາກປ່າສັກ ລົງຮອດໂຮງໝໍ ມສ ກຳນົດໃຫ້ມີການຄ້າຂາຍເປັນເຂົ້າຫຼາມ ແລະ ປີ້ງໄກ່. ທາງຄົນຍ່າງເບື້ອງເສັ້ນທາງແຕ່ທະນາຄານພັດທະນາລາວ ລົງຮອດສີ່ແຍກໄຟແດງສີຫອມ, ສີ່ແຍກໄຟແດງວັດອິນແປງ, ເສັ້ນທາງເສດຖາທິລາດ ໄປຮອດໄຟແດງວັດສີສະເກດ ແມ່ນກຳນົດໃຫ້ມີການຝາກລົດຈັກ ແລະ ລົດໃຫຍ່ບາງຈຸດທີ່ສາມາດຈັດຕັ້ງປະຕິບັດໄດ້. ສະເພາະເສັ້ນທາງເບື້ອງບ້ານວັດຈັນ, ມີໄຊ ແລະ ບ້ານຊຽງຍືນ, ເຂດບ້ານສີຫອມ ແມ່ນກຳນົດໃຫ້ຂາຍເຂົ້າຫຼາມ ແລະ ປີ້ງໄກ່. ມີການຕັ້ງບູດຂາຍເຄື່ອງ, ຂາຍສິນຄ້າປະເພດຜະລິດຕະພັນ. ສຳລັບການຕັ້ງຮ້ານຂາຍເຄື່ອງຕ່າງໆຂອງຊາວຄ້າຂາຍຢູ່ເບື້ອງນອກ ແລະ ເບື້ອງໃນສວນເຈົ້າອະນຸວົງ ແມ່ນໃຫ້ຕັ້ງຮ້ານໃຫ້ເປັນລະບຽບຮຽບຮ້ອຍຕາມຂອບເຂດຂອງຄະນະກຳມະການຈັດງານວາງອອກ. ສ່ວນສະຖານທີ່ຝາກລົດ ແມ່ນໄດ້ມອບໃຫ້ຄະນະກຳມະການຈັດສັນສະຖານທີ່ ແລະ ອະນຸກຳມະການ ປກຊ ປກສ ຮັບຜິດຊອບ ເປັນຜູ້ຄົ້ນຄວ້າພິຈາລະນາຕາມຄວາມເໝາະສົມ ຄືຫຼາຍປີຜ່ານມາ. ສີ່, ກິດຈະກຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ພວກເຮົາໄດ້ຖືວຽກງານດັ່ງກ່າວເປັນວຽກງານສຳຄັນຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເພື່ອໃຫ້ຮັບປະກັນ ມີຄວາມປອດໄພຮອບດ້ານ, ໂດຍໃຫ້ມີການຈັດຕັ້ງປ້ອງກັນເວນຍາມ ແລະ ປະຈຳການຕະຫຼອດ 24 ຊົ່ວໂມງ, ໂດຍນຳໃຊ້ກຳລັງຂອງ ປກສ ເມືອງຈັນທະບູລີເປັນຫຼັກ, ຢູ່ຕາມບ້ານ, ສຳນັກງານ, ອົງການທົ່ວເມືອງ ໃຫ້ມີຄວາມສະຫງົບ ແລະ ປອດໄພ 100%. ເຊິ່ງການກຳນົດຈຸດປ້ອງກັນຢູ່ໃນງານບຸນແມ່ນມີຢູ່ 38 ຈຸດ, ໃນນີ້ປ້ອງກັນວົງໃນ 19 ຈຸດ ແລະ ວົງນອກອີກ 19 ຈຸດ. ວຽກງານປ້ອມແຈ້ງເຫດສຸກເສີນ 1191 ມີສອງຈຸດ, ມີສູນກ້ອງວົງຈອນປິດ ເພື່ອຕິດຕາມຢູ່ໃນສວນເຈົ້າອະນຸວົງ ແລະ ຜ່ານຜາມກຳມະການ ມີການປ້ອງກັນທັງໝົດ 1,085 ຄົນ, ໃນນີ້ມີກຳລັງຊາວໜຸ່ມ 325 ຄົນ, ລວມທັງກຳລັງ ປກສ, ປກສ ນະຄອນຫຼວງວຽງຈັນ ແລະ ເມືອງຈັນທະບູລີ, ກຳລັງ ປກສ ບ້ານ 30 ບ້ານ, ກຳລັງຊາວໜຸ່ມຂອງເມືອງເຂົ້າຮ່ວມໃນການຈັດຕັ້ງປະຕິບັດໜ້າທີ່ເຮັດວຽກງານກວດກາ, ປ້ອງກັນເວນຍາມຕາມແຄມທາງ, ຫ້ອມທາງຊອຍໃນຈຸດຕ່າງໆ ໃຫ້ຮັບປະກັນມີຄວາມປອດໄພ 100%. ຫ້າ ກິດຈະກຳວຽກງານການເຮັດອະນາໄມທຳຄວາມສະອາດ ໄດ້ຊຸກຍູ້ຂະບວນການແຮງງານໃນສະຖານທີ່ຈັດງານໃນຂອບເຂດພາຍໃນ ແລະ ພາຍນອກ ໃຫ້ມີຄວາມສະອາດ ແລະ ຈົບງາມ. ສຳລັບຜູ້ຢູ່ບໍລິເວນງານບຸນທ່າວັດຈັນ, ພວກເຮົາໄດ້ມີບໍລິສັດຮັບເໝົາເຮັດວຽກງານຂົນສົ່ງ ແລະ ເກັບມ້ຽນຂີ້ເຫຍື້ອຕະຫຼອດງານບຸນ. ພ້ອມນັ້ນຍັງໄດ້ຊຸກຍູ້ໃຫ້ແນະນຳທຸກພາກສ່ວນທີ່ເຂົ້າຮ່ວມງານ ແລະ ຂາຍສິນຄ້າຢູ່ໃນງານບຸນ ຕ້ອງມີຖົງຢາງດຳ ເພື່ອເກັບຂີ້ເຫຍື້ອ ແລະ ເສດຂີ້ເຫຍື້ອຕ່າງໆ ໃນເວລາເລີກງານ. ໃນແຕ່ລະຄືນ ຕ້ອງໃຫ້ເຮັດອະນາໄມເວນຍາມຫ້າງຮ້ານຂອງຕົນ ແລ້ວໃສ່ເກັບມ້ຽນຂີ້ເຫຍື້ອໃສ່ຖົງຢາງປະໄວ້ ເພື່ອໃຫ້ໜ່ວຍບໍລິການຂົນສົ່ງຂີ້ເຫຍື້ອເອົາໄປກຳຈັດຢູ່ຫຼັກ 32. ຖ້າເຫັນວ່າຂີ້ເຫຍື້ອມີຈຳນວນຫຼາຍ ກໍໃຫ້ໃສ່ລໍ້ຂົນສົ່ງໄປປະໄວ້ຢູ່ບ່ອນໃດໜຶ່ງກ່ອນ ເພື່ອລໍຖ້າລົດມາຂ້ຽນຂີ້ເຫຍື້ອ ເພື່ອໄປຂົນສົ່ງຖິ້ມຢູ່ສະໜາມຂີ້ເຫຍື້ອ ເພື່ອເຮັດໃຫ້ຜູ້ທີ່ມາທ່ຽວຊົມງານບຸນໄດ້ຖິ້ມຂີ້ເຫຍື້ອໃສ່ຈຸດທີ່ໄດ້ກຳນົດໄວ້ ທັງພາຍໃນງານບຸນ ແລະ ໃນເວລາ 23 ໂມງນັ້ນ ແມ່ນໜ່ວຍງານອະນາໄມຈະໄດ້ເຮັດວຽກງານອະນາໄມຈົນຮອດໂມງເຊົ້າ. ກິດຈະກຳທີຫົກ ມີບັນດາແພດໝໍປະຈຳຢູ່ຜາມຄະນະກຳມະການທຸກວັນຕະຫຼອດງານບຸນ ເພື່ອບໍລິການໃຫ້ບັນຫາສຸກເສີນໃຫ້ແກ່ແຂກທີ່ມາທ່ຽວຊົມງານບຸນທີ່ບໍ່ສະບາຍ, ໂດຍສະເພາະແມ່ນການເປັນວິນ, ການເກີດອຸບັດຕິເຫດຕ່າງໆ. ພ້ອມນີ້ໄດ້ລົງກວດກາປະເພດອາຫານ ແລະ ຂາຍເຄື່ອງດື່ມ ໃຫ້ຮັກສາຄວາມສະອາດ ແລະ ຄຸນນະພາບຂອງສິນຄ້າຂອງຕົນ, ຈຳໜ່າຍສິນຄ້າ, ຮັບປະກັນບໍ່ໃຫ້ມີສິນຄ້າໝົດອາຍຸ. ກິດຈະກຳທີເຈັດ ແມ່ນວຽກງານປະຊາສຳພັນ. ໄດ້ມີໂທລະໂຄ່ງປະຈຳງານບຸນ ນັບຕັ້ງແຕ່ມື້ຈັດງານຈົນຮອດມື້ປິດ ເພື່ອຮັບໃຊ້ວຽກງານໂຄສະນາ ແລະ ປະຊາສຳພັນ, ຕິດຕັ້ງໂທລະໂຄ່ງຢູ່ 12 ຈຸດ. ແປດ ໄດ້ອອກລະບຽບການຄຸ້ມຄອງໃນງານບຸນອອກພັນສາປະວໍລະນາຊ່ວງເຮືອທີ່ທ່າວັດຈັນ ປະຈຳປີ 2025 ຢູ່ເມືອງຈັນທະບູລີ ເຊິ່ງມີຂໍ້ຫ້າມດັ່ງນີ້: ໜຶ່ງ ຫ້າມບໍ່ໃຫ້ມີການໂຄສະນາທຸກຮູບແບບທີ່ບິດເບືອນ ຜິດຕໍ່ລະບຽບກົດໝາຍຂອງ ສປປ ລາວ. ສອງ ຫ້າມບໍ່ໃຫ້ຂາຍ ຫຼື ອຳນວຍຄວາມສະດວກທາງດ້ານອາວຸດທຸກປະເພດ, ລວມທັງພ້າ, ມີດ, ງ່າວ ແລະ ເຫຼັກ ແລະ ອື່ນໆ. ສາມ ຫ້າມນຳເອົາຢາເສບຕິດ, ທາດເບື່ອ ແລະ ສານເຄມີອອກລິດທາງຈິດປະສາດທຸກຊະນິດ ທີ່ຈະສົ່ງຜົນເກີດການສຽງດັງ ແລະ ບັງກະໂພກເຂົ້າມາຈູດຢູ່ໃນງານບຸນຢ່າງເດັດຂາດ. ສີ່ ຫ້າມນຳໃຊ້ເຄື່ອງຂະຫຍາຍສຽງໂຄສະນາສິນຄ້າດັງເກີນຂອບເຂດທີ່ຄະນະກຳມະການຈັດງານກຳນົດໄວ້. ຫ້າ ຫ້າມວາງຂາຍເຄື່ອງ ແລະ ນຳເຄື່ອງສຽງອອກມາໂຄສະນາສິນຄ້າຢູ່ນອກບໍລິເວນຮ້ານຄ້າຂອງຕົນ ເກີນຂອບເຂດທີ່ຄະນະກຳມະການຈັດງານກຳນົດໃຫ້. ຫົກ, ຫ້າມຂາຍ ແລະ ນຳຜະລິດຕະພັນວັດທະນະທຳລາມົກ, ຮູບພາບລາມົກຕ່າງໆ ເຂົ້າມາວາງຂາຍ ແລະ ຈຳໜ່າຍຢູ່ໃນງານ. ເຈັດ, ຫ້າມຫຼິ້ນການພະນັນທຸກປະເພດ ແລະ ອາລະວາດຕີກັນຢ່າງເດັດຂາດ. ແປດ, ຫ້າມຂາຍເຄື່ອງຊະຊາຍໂດຍບໍ່ໄດ້ຮັບອະນຸຍາດຈາກຄະນະກຳມະການຈັດງານບຸນອອກພັນສາປະວໍລະນາທີ່ຊ່ວງເຮືອທ່າວັດຈັນປະຈຳປີ 2005 ຢ່າງເດັດຂາດ. ເກົ້າ, ຫ້າມດື່ມສິ່ງມຶນເມົາເກີນຂອບເຂດ. ຖ້າຜູ້ໃດລະເມີດຈະຖືກເຈົ້າໜ້າທີ່ກ່າວເຕືອນ ຫຼື ນຳຕົວໄປພັກຜ່ອນໄວ້ກ່ອນ. 10, ຫ້າມບຸກຄົນ, ນິຕິບຸກຄົນ, ສຳນັກງານ, ອົງການປົກຄອງບ້ານ ກີດຂວາງ ແລະ ການຈັດສັນສະຖານທີ່ການວາງສະແດງຂາຍສິນຄ້າຂອງຄະນະກຳມະການຈັດງານ. 11, ຫ້າມຕອກເຫຼັກ ຫຼື ສິ່ງກີດຂວາງຕ່າງໆໃສ່ພື້ນທີ່ຟຸດບາດທາງຍ່າງຢ່າງເດັດຂາດ. ຫ້າມຕິດຕັ້ງຮ້ານ ຫຼື ການວາງສະແດງຂາຍສິນຄ້າເກີນຂອບເຂດຂອງຄະນະກຳມະການຈັດງານກຳນົດໃຫ້. ຖ້າມີການລະເມີດຈະໄດ້ຖືກກ່າວເຕືອນ ແລະ ໃຫ້ຍຸຕິ. 12, ຫ້າມແຈກຢາຍແຜ່ນພັບ ຫຼື ເຈ້ຍໂຄສະນາສິນຄ້າຕ່າງໆຢູ່ໃນງານບຸນ. 13, ຫ້າມເດັດຂາດບໍ່ໃຫ້ຜູ້ຈັບຈອງສະຖານທີ່ ລັອກ ຫຼື ບູດ ສວຍໂອກາດຈັບຈອງ ຫຼື ຂາຍສະຖານທີ່ຕໍ່ເພື່ອໃຫ້ຜູ້ອື່ນໂດຍເກີນລາຄາຂອງຄະນະກຳມະການຈັດງານກຳນົດອອກໄວ້. 14, ຫ້າມມີການໂຄສະນາສິນຄ້າໂດຍການເຕັ້ນໂຊ ຫຼື ນາງສາວທີ່ບໍ່ໃຫ້ມີໃນຄລິບຄອນເສີດ. ໃນຕອນທ້າຍ, ທ່ານ ແສງສາທິດ ພິມເມືອງ ຍັງໄດ້ເຊີນຊວນມາຍັງບັນດາທ່ານທຸກພາກສ່ວນທົ່ວສັງຄົມ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າ ເຂົ້າຮ່ວມງານບຸນອອກພັນສາປະວໍລະນາ ແລະ ບຸນຊ່ວງເຮືອປະເພນີທີ່ທ່າວັດຈັນ ປະຈຳປີ 2025 ດ້ວຍບັນຍາກາດມ່ວນຊື່ນ, ມີສະຕິລະວັງຕົວ, ເປັນເຈົ້າການໃນການປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ຮັກສາໄດ້ຄວາມສະອາດຊ່ວຍກັນໃນງານບຸນ. ພ້ອມນັ້ນ, ທ່ານຍັງໄດ້ສະແດງຄວາມຂອບໃຈຍ້ອງຍໍຊົມເຊີຍມາຍັງການຈັດຕັ້ງທຸກພາກສ່ວນ, ບັນດາພາກສ່ວນເສດຖະກິດ, ຫົວໜ່ວຍທຸລະກິດຕ່າງໆ ທີ່ໄດ້ໃຫ້ການປະກອບສ່ວນຊຸກຍູ້ອຸປະຖຳໃຫ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ທີ່ຈັດຂຶ້ນໃນທ້າຍອາທິດຜ່ານມານີ້ມີສາມຈຸດຄື ຈຸດທີໜຶ່ງ ຫ້ອງການແຮງງານສະຫວັດດີການ ແລະ ສັງຄົມເມືອງ ເຂົ້າຮ່ວມຂອງທ່ານ ສຸລິນ ພົມມະໄຊ ເລຂາຄະນະບໍລິຫານງານພັກເມືອງ. ຈຸດທີສອງ ແມ່ນໄດ້ຈັດຂຶ້ນຢູ່ທີ່ກຸ່ມບ້ານດົງກະສິນ ເຂົ້າຮ່ວມແມ່ນທ່ານ ສຸວັນໂນ ວິໄລວັນ ຮອງເລຂາພັກເມືອງ ແລະ ຈຸດທີສາມ ແມ່ນໄດ້ຈັດຂຶ້ນຢູ່ທີ່ກຸ່ມບ້ານດ່ານປາກເຊ ໂດຍການເຂົ້າຮ່ວມຂອງທ່ານ ຄຳສິງ ແສງດາວັນ ເຂົ້າຮ່ວມ. ການລົງແຈກຢາຍ ແລະ ມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ໂດຍສະເພາະແມ່ນປະເພດເຂົ້າສານ ແລະ ໝີ່ອີກຈຳນວນໜຶ່ງ ເພື່ອເປັນການຊ່ວຍເຫຼືອບັນເທົາທຸກໃຫ້ພໍ່ແມ່ປະຊາຊົນບັນດາເຜົ່າ ທີ່ຖືກຜົນກະທົບທາງທຳມະຊາດ ເປັນຕົ້ນແມ່ນໄພນ້ຳຖ້ວມໃນໄລຍະຜ່ານມາ, ເຊິ່ງເມືອງໜອງບົກກໍເປັນອີກເມືອງໜຶ່ງທີ່ຖືກຜົນກະທົບຈາກພາຍຸລູກຕ່າງໆ ທີ່ພັດຜ່ານປະເທດເຮົາ, ໂດຍສະເພາະກໍແມ່ນເມືອງໜອງບົກ ໄດ້ມີຫຼາຍຄອບຄົວກໍໄດ້ຖືກຜົນກະທົບ ເປັນຕົ້ນແມ່ນນ້ຳຖ້ວມ, ເນື້ອທີ່ທຳການຜະລິດ, ເສັ້ນທາງຄົມມະນາຄົມໄດ້ຮັບຜົນເສຍຫາຍ. ສຳລັບການມອບເຄື່ອງຊ່ວຍເຫຼືອໃນຄັ້ງນີ້ ແມ່ນມີເຂົ້າສານເຈົ້າຈຳນວນ 130 ກະສອບ ແລະ ໝີ່ສຳເລັດຮູບອີກຈຳນວນໜຶ່ງ, ໂດຍເປັນກຽດກ່າວມອບເຂົ້າຈຳນວນດັ່ງກ່າວ, ໂດຍແມ່ນຄະນະການນຳຂັ້ນເມືອງເປັນຜູ້ມອບໃຫ້ອຳນາດການປົກຄອງບ້ານພາຍໃນ 29 ບ້ານ. ຈາກນັ້ນກໍໄດ້ໂອ້ລົມຕໍ່ອຳນາດການປົກຄອງໃນແຕ່ລະຈຸດທີ່ລົງໄປມອບເຂົ້າຊ່ວຍເຫຼືອ. ຈັດຂຶ້ນໃນວັນທີ 1 ຕຸລາ 2025 ນີ້ ຢູ່ທີ່ຫ້ອງປະຊຸມພະແນກກະສິກຳ ແລະ ສິ່ງແວດລ້ອມຂອງແຂວງ, ໂດຍການຮ່ວມມືຂອງອົງການກາແດງແຫ່ງຊາດລາວ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ໂດຍການເປັນປະທານຮ່ວມຂອງປະລິນຍາເອກ ດຣ ບຸນບູລີ ຖານະວັນ ຫົວໜ້າອົງການກາແດງແຂວງໄຊຍະບູລີ, ທ່ານ ບຸນຍົງ ພົມມະຈັກ ຮອງຫົວໜ້າຫ້ອງການຂົນຂວາຍແຫຼ່ງທຶນ ແລະ ຊ່ວຍເຫຼືອບັນເທົາທຸກ, ມີບັນດາພະແນກການຫ້ອງການກາແດງສີ່ເມືອງເຂົ້າຮ່ວມ. ໃນວາລະກອງປະຊຸມ, ທ່ານ ບຸນຍົງ ພົມມະຈັກ ໄດ້ກ່າວເຖິງທີ່ມາ ແລະ ຈຸດປະສົງຂອງກອງປະຊຸມ. ຈາກນັ້ນ ປະລິນຍາເອກ ດຣ. ບຸນບູລີ ຖານະວັນ ໄດ້ກ່າວເປີດກອງປະຊຸມຖອດຖອນບົດຮຽນ ແລະ ປັບປຸງແຜນກຽມຄວາມພ້ອມຕອບໂຕ້ໄພພິບັດ ດ້ວຍການຮ່ວມມືຂອງອົງການກາແດງແຫ່ງຊາດລາວ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ. ບາງຕອນທ່ານໄດ້ກ່າວວ່າ, ກອງປະຊຸມໃນຄັ້ງນີ້ຈັດຂຶ້ນເພື່ອເປັນການສ້າງຄວາມເຂັ້ມແຂງໃນການກະກຽມຄວາມພ້ອມໃຫ້ແກ່ພະນັກງານພາຍໃນແຂວງ, ອົງການກາແດງແຂວງ ແລະ ຄະນະກຳມະການຄຸ້ມຄອງໄພພິບັດຂອງແຂວງ, ນິຕິກຳທີ່ກ່ຽວຂ້ອງກັບໄພພິບັດ ເປັນຕົ້ນແມ່ນ ກົດໝາຍວ່າດ້ວຍການຄຸ້ມຄອງໄພພິບັດ, ກົດໝາຍວ່າດ້ວຍວຽກງານກາແດງລາວ ແລະ ການປະຕິບັດວຽກງານຂອງແຕ່ລະພາກສ່ວນ ໃຫ້ການຊ່ວຍເຫຼືອດ້ານໃດໃນເວລາເກີດໄພພິບັດ, ເວລາເກີດໄພພິບັດໄດ້ສົ່ງຜົນກະທົບ ແລະ ຜົນເສຍແນວໃດຕໍ່ຊີວິດ, ສຸຂະພາບ ແລະ ຊັບສິນຂອງປະຊາຊົນ, ລວມເຖິງຫຼັກການ ແລະ ວິທີການໃຫ້ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການຊ່ວຍເຫຼືອບັນເທົາທຸກທາງດ້ານຈິດໃຈ ແລະ ຫຼັກການປະຕິບັດຄວາມສະເໝີພາບຍິງຊາຍໃນເວລາເກີດໄພພິບັດ, ຫຼັກການ ແລະ ວິທີການໃນການດຳເນີນການປະເມີນຄວາມສຳຄັນໃນການປະເມີນຄວາມຕ້ອງການຂອງຜູ້ປະສົບໄພພິບັດ, ການນຳໃຊ້ແບບຟອມການປະເມີນ, ການລາຍງານ ແລະ ການສ້າງແຜນເພື່ອການຊ່ວຍເຫຼືອຈາກພາກສ່ວນຕ່າງໆ. ພ້ອມກັນນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງການນຳສະເໜີບົດຮຽນພາລະບົດບາດ ແລະ ຂະບວນການກາແດງ, ຮັບຟັງສະພາບໄພພິບັດທີ່ເກີດຂຶ້ນໃນໂລກ ແລະ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຮັບຟັງກົນໄກການຕອບໂຕ້ໄພພິບັດຢູ່ໃນລາວ, ຮັບຟັງການນຳສະເໜີກົດໝາຍວ່າດ້ວຍການຄຸ້ມຄອງໄພພິບັດແຫ່ງຊາດ, ຮັບຟັງການນຳສະເໜີດຳລັດວ່າດ້ວຍການຈັດຕັ້ງ ແລະ ເຄື່ອນໄຫວຂອງຄະນະກຳມະການຄຸ້ມຄອງໄພພິບັດແຫ່ງຊາດ, ນຳສະເໜີບົດຮຽນຄວາມຮູ້ພື້ນຖານກ່ຽວກັບໄພພິບັດ ແລະ ນຳສະເໜີຄວາມເຂົ້າໃຈກ່ຽວກັບຄວາມສ່ຽງ. ເນື່ອງໃນໂອກາດວັນຄູແຫ່ງຊາດ ວັນທີ 7 ຕຸລາ ຄົບຮອບ 31 ປີ, ອາຈານ ນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນ ກ່ຽວກັບຄວາມໝາຍຄວາມສຳຄັນຂອງວັນຄູ ແລະ ບົດບາດຂອງຄູໃນການສ້າງສັງຄົມໃຫ້ມີຄວາມຮູ້. ວັນຄູແຫ່ງຊາດເປັນວັນໜຶ່ງທີ່ມີຄວາມໝາຍສຳຄັນຕໍ່ຜູ້ເປັນຄູ. ອາຊີບຄູເປັນອາຊີບໜຶ່ງທີ່ມີກຽດ, ມີຄວາມອົດທົນ, ປຽບເໝືອນໝາກຫົວໃຈຂອງລະບົບການສຶກສາ, ປຽບເໝືອນແມ່ພິມຂອງຊາດ, ເປັນພໍ່ແມ່ຜູ້ທີສອງຂອງນັກຮຽນ ທີ່ຖ່າຍທອດຄວາມຮູ້ໃຫ້ແກ່ນັກຮຽນ. ວັນຄູແຫ່ງຊາດບໍ່ພຽງແຕ່ເປັນວັນທີ່ລະນຶກເຖິງຄຸນຄ່າ ແລະ ການອຸທິດຕົນຂອງຄູເທົ່ານັ້ນ, ແຕ່ຍັງເປັນວັນທີ່ສັງຄົມທັງໝົດໄດ້ສະທ້ອນໃຫ້ເຫັນວ່າ ຄູແມ່ນຜູ້ປູກຄວາມຮູ້ ແລະ ປູກຄຸນນະທຳໃນຫົວໃຈຂອງນັກຮຽນ. ດັ່ງນັ້ນ, ຄວາມໝາຍຂອງວັນນີ້ກໍຄືການກະຕຸ້ນໃຫ້ຄູທຸກຄົນມີກຳລັງໃຈ ແລະ ຮູ້ສຶກພາກພູມໃຈໃນອາຊີບຂອງຕົນ. ວັນຄູແຫ່ງຊາດລາວ ກົງກັບວັນທີ 7 ຕຸລາຂອງທຸກໆປີເນາະ, ເຊິ່ງປີນີ້ກໍກົງຄົບຮອບ 31 ປີເນາະ. ວັນດັ່ງກ່າວເປັນວັນທີ່ມີຄວາມໝາຍ ແລະ ຄວາມສຳຄັນອັນຍິ່ງໃຫຍ່ຕໍ່ທັງຄູ, ສັງຄົມ ແລະ ປະເທດຊາດ. ຄຳວ່າຄູ, ຄູນີ້ແມ່ນມາຈາກພາສາປາລີສັນສະກິດທີ່ແປວ່າ ນັກ, ເຊິ່ງສ່ອງແສງເຖິງພາລະໜ້າທີ່ອັນສຳຄັນ ແລະ ໜັກແໜ້ນໃນການສັ່ງສອນ, ບົ່ມສອນຄຸນນະທຳ ແລະ ຖ່າຍທອດຄວາມຮູ້ ເພື່ອສ້າງຄົນໃຫ້ເປັນພົນລະເມືອງທີ່ມີຄຸນນະພາບ. ເຈົ້າ ແລະ ຄວາມໝາຍຄວາມສຳຄັນຕໍ່ການລະນຶກເຖິງບຸນຄຸນຄູ ແລະ ວິຊາຊີບຄູເນາະ. ວັນຄູແມ່ນໂອກາດທີ່ລູກສິດທັງຫຼາຍ, ທັງນັກຮຽນປັດຈຸບັນ ແລະ ສິດເກົ່າ ຈະໄດ້ສະແດງຄວາມກະຕັນຍູກະຕະເວທີຕໍ່ຜູ້ເປັນພໍ່ເປັນແມ່ຜູ້ທີສອງ ທີ່ໄດ້ສິດສອນໃຫ້ເຮົາຮູ້ຈັກອ່ານ, ຮູ້ຈັກຂຽນ, ຮູ້ຈັກວິຊາຊີບ ແລະ ໃຫ້ແສງສະຫວ່າງທາງປັນຍາໃນການດຳລົງຊີວິດ. ການຍົກຍ້ອງວິຊາຊີບຄູນີ້ຈຶ່ງມີຄວາມຈຳເປັນ ແລະ ສຳຄັນຫຼາຍເນາະ, ເພາະວ່າມັນເປັນການຊ່ວຍສົ່ງເສີມ ແລະ ເຊີດຊູກຽດສັກສີຂອງຄູຜູ້ປະກອບວິຊາຊີບຄູ ໃຫ້ເປັນທີ່ປະຈັກແຫ່ງແກ່ສັງຄົມ, ເພື່ອຢືນຢັນວ່າຄູຄືກຳລັງຫຼັກທີ່ເສຍສະຫຼະເພື່ອພັດທະນາຊັບພະຍາກອນມະນຸດຂອງປະເທດຊາດ. ແລະ ຄູກໍມີຄວາມສຳຄັນຢ່າງໃຫຍ່ຫຼວງຕໍ່ການພັດທະນາການສຶກສາ ແລະ ສັງຄົມ, ເພາະວ່າວັນຄູເປັນໂອກາດສຳຄັນທີ່ຄູອາຈານຈາກຫຼາຍໆສາຍງານຈະໄດ້ມາພົບປະໂອ້ລົມແລກປ່ຽນປະສົບການ ແລະ ວິຊາການທາງດ້ານການຮຽນການສອນຮ່ວມກັນ ເພື່ອໃຫ້ສາມາດປັບປຸງວິທີການສອນໃຫ້ທັນສະໄໝ, ແລ້ວກະທັນກັບຍຸກປັດຈຸບັນ ຄືການຈັດການຮຽນການສອນໃນຍຸກດິຈິຕອນເນາະ. ແລະ ອີກອັນໜຶ່ງກະແມ່ນການສ້າງຄວາມເຂົ້າໃຈລະຫວ່າງສັງຄົມກັບຄູເນາະ, ຊ່ວຍໃຫ້ສັງຄົມ ໂດຍສະເພາະຜູ້ປົກຄອງ ໄດ້ເຫັນເຖິງພາລະບົດບາດທີ່ປ່ຽນແປງໄປຂອງຄູໃນຍຸກປັດຈຸບັນວ່າ ຄູບໍ່ໄດ້ເປັນພຽງຜູ້ຖ່າຍທອດຄວາມຮູ້ ແຕ່ຄືຜູ້ຊີ້ແນະ ແລະ ຜູ້ສ້າງແຮງບັນດານໃຈໃຫ້ກັບນັກຮຽນ. ແລະ ການສ້າງຂວັນກຳລັງໃຈໃຫ້ຄູໃນວັນນີ້ກໍສຳຄັນເນາະ ເພາະວ່າເປັນວັນທີ່ໃຫ້ກຳລັງໃຈອັນສຳຄັນແກ່ຄູທຸກໆທ່ານ ທີ່ຕ້ອງເຮັດວຽກໜັກພາຍໃຕ້ຄວາມທ້າທາຍຕ່າງໆ. ການສະແດງອອກເຖິງຄວາມເຄົາລົບ ແລະ ການຮັບຮູ້ຄວາມສຳຄັນຂອງພວກເຂົາເນາະ ກໍເປັນການເພີ່ມພະລັງໃຫ້ຄູສາມາດສືບຕໍ່ປະຕິບັດພາລະກິດການສອນໄດ້ຢ່າງເຕັມທີ່. ຊັ້ນເວົ້າລວມແລ້ວ ຄວາມໝາຍຄວາມສຳຄັນຂອງຄູນີ້ກໍແມ່ນ ໃນວັນທີ 7 ຕຸລານີ້ ເປັນວັນທີ່ເປັນຈຸດສຸມໃນການຮ່ວມແຮງຮ່ວມໃຈຂອງຄົນໃນຊາດ ໃຫ້ຫວນຄິດເຖິງຄຸນຄ່າຂອງຄົນທີ່ໄດ້ຊ່ວຍສ້າງໃຫ້ພວກເຂົາໄດ້ມີມື້ນີ້ ແລະ ເປັນການຢືນຢັນວ່າຄູຄືກະດູກສັນຫຼັງຂອງການພັດທະນາຊາດ ທີ່ນຳພາສັງຄົມກ້າວໄປສູ່ຄວາມຈະເລີນຮຸ່ງເຮືອງ. ໃນໂອກາດນີ້ ປະທານກຸ່ມໂຮງຮຽນຟ້າສີຄາມ ກໍໄດ້ອວຍພອນເຖິງບັນດາການນຳພັກລັດ, ບັນດາພະນັກງານຄູອາຈານໃນຂອບເຂດທົ່ວປະເທດ ຈົ່ງມີຄວາມສຸກ, ມີກຳລັງໃຈທີ່ເຂັ້ມແຂງ ແລະ ປາສະຈາກອຸປະສັກ, ພ້ອມຂໍໃຫ້ຄວາມເມດຕາ ແລະ ຄວາມຕັ້ງໃຈຂອງທ່ານ ຍັງຄົງເປັນແສງສະຫວ່າງທີ່ນຳພາຄູອາຈານ ແລະ ລູກສິດທຸກຄົນ. ຂໍໃຫ້ການເສຍສະຫຼະຂອງທ່ານໄດ້ຮັບການຕອບແທນດ້ວຍຄວາມສຳເລັດຂອງນັກຮຽນ ແລະ ຄວາມເຄົາລົບນັບຖືຈາກສັງຄົມຕະຫຼອດໄປ. ຂໍໃຫ້ທ່ານຍັງຄົງເປັນຫົວໃຈຫຼັກໃນການພັດທະນາຄຸນນະພາບການສຶກສາ ແລະ ຂໍໃຫ້ຄວາມມຸ່ງໝັ້ນທີ່ມີຕໍ່ວິຊາຊີບຄູ ຈົ່ງເປັນແຮງບັນດານໃຈໃຫ້ພວກເຮົາ ເພື່ອສືບຕໍ່ສ້າງຊັບພະຍາກອນມະນຸດທີ່ມີຄຸນນະພາບຢ່າງບໍ່ຮູ້ອິດເມື່ອຍ.